ຊີວິດຂອງຄົນເຮົາປົກປ້ອງໄດ້ດ້ວຍວັກຊີນ. ຄຸນຄ່າຂອງວັກຊີນມີຄືແນວໃດ? ວັກຊີນແມ່ນຜະລິດຕະພັນທາງການແພດທີ່ສາມາດສ້າງພູມຄຸ້ມກັນໃຫ້ຮ່າງກາຍຂອງຄົນເຮົາຕໍ່ຕ້ານຕໍ່ເຊື້ອພະຍາດ. ໃນແຕ່ລະມື້, ລູກຂອງທ່ານໄດ້ສຳຜັດກັບເຊື້ອພະຍາດ ເຊັ່ນ ເຊື້ອຈຸລະໂລກ ແລະ ເຊື້ອຈຸລິນຊີ ເປັນຮ້ອຍເປັນພັນ. ເຊື້ອພະຍາດເຫຼົ່ານີ້ແມ່ນສາມາດເຮັດໃຫ້ເຂົາເຈົ້າເຈັບປ່ວຍໄດ້. ລູກຂອງທ່ານຈະມີພູມຄຸ້ມກັນມາແຕ່ກຳເນີດ ທີ່ສາມາດປ້ອງກັນເຊື້ອພະຍາດໄດ້ບາງຊະນິດ, ແຕ່ກໍມີເຊື້ອພະຍາດບາງຊະນິດທີ່ຮ່າງກາຍຂອງເຂົາເຈົ້າບໍ່ມີຄວາມສາມາດປ້ອງກັນໄດ້ດ້ວຍຕົວເອງ, ຕ້ອງອາໄສວັກຊີນເຂົ້າມາຊ່ວຍ. ເດັກບາງຄົນທີ່ເຈັບເປັນຈາກເຊື້ອພະຍາດ ບາງຄັ້ງອາດຮຸນແຮງ ແລະ ເຖິງຂັ້ນເສຍຊີວິດໄດ້. ຍັງດີທີ່ເຮົາມີວັກຊີນທີ່ສາມາດປ້ອງກັນບັນດາພະຍາດທີ່ຮ້າຍແຮງເຫຼົ່ານີ້ໄດ້ ເຊັ່ນ ພະຍາດໝາກແດງໃຫຍ່ ແລະ ໂປລິໂອ. ເວລາທີ່ລູກຂອງທ່ານໄດ້ຮັບວັກຊີນ ຈະມີສິ່ງມະຫັດສະຈັນເກີດຂຶ້ນ ກໍຄືວັກຊີນແຕ່ລະຊະນິດຈະສອນລະບົບພູມຄຸ້ມກັນລູກຂອງທ່ານໃຫ້ຮູ້ຈັກປ້ອງກັນຕົວເອງຈາກເຊື້ອຈຸລະໂລກ ຫຼື ເຊື້ອຈຸລິນຊີຊະນິດສະເພາະເຈາະຈົງ. ໃນເມື່ອລູກຂອງທ່ານໄດ້ຮັບວັກຊີນຄົບຕາມທີ່ແພດແນະນຳ, ລະບົບພູມຄຸ້ມກັນຂອງເຂົາເຈົ້າແມ່ນຈະເຂັ້ມແຂງຂຶ້ນ ແລະ ສາມາດລະບຸເຊື້ອພະຍາດຮ້າຍແຮງພວກນີ້ ກຳຈັດມັນໄດ້ດີຂຶ້ນ ແລະ ໄວຂຶ້ນກວ່າເກົ່າ ເມື່ອເຂົາເຈົ້າໄດ້ພົບກັບພະຍາດພວກນີ້ໃນອະນາຄົດ. ວັກຊີນສາມາດເປັນຮົ້ວປ້ອງກັນພະຍາດໄລຍະຍາວໃຫ້ແກ່ເດັກ. ດັ່ງນັ້ນ, ເຮົາກໍເຫັນແລ້ວວ່າ ການສັກວັກຊີນກັນພະຍາດແມ່ນມີຄວາມສຳຄັນທີ່ສຸດ. ຜູ້ເຖົ້າຜູ້ແກ່ໃນບ້ານເຮົາອາດຈະຈື່ໄດ້ດີວ່າ ສະໄໝທີ່ຍັງບໍ່ທັນມີວັກຊີນ, ເດັກນ້ອຍຢູ່ບ້ານແມ່ນເປັນພະຍາດຈຳນວນຫຼາຍ. ບາງຄົນເຈັບເປັນຍາວນານ, ມີບາງຄົນພິການ ແລະ ກໍມີບາງຄົນເສຍຊີວິດ. ຫຼັງຈາກເດັກນ້ອຍໃນບ້ານໄດ້ຮັບວັກຊີນກັນພະຍາດຫຼາຍຂຶ້ນ, ລູກຫຼານໃນບ້ານຂອງເຮົາປຽບເໝືອນໄດ້ສ້າງເກາະປ້ອງກັນອັນໜຶ່ງດຽວ ທີ່ເຮັດໃຫ້ເຂົາເຈົ້າມີສຸຂະພາບທີ່ແຂງແຮງ. ພວກເຮົາຫວັງວ່າເດັກນ້ອຍທຸກຄົນໃນ ສປປ ລາວ ຈະໄດ້ຮັບວັກຊີນຄົບທຸກຊະນິດ ເພື່ອທີ່ເຂົາເຈົ້າຈະໄດ້ຮັບການປ້ອງກັນທີ່ດີ. ສັກວັກຊີນປ້ອງກັນພະຍາດ ເປັນຂອງຂວັນທາງສຸຂະພາບໃຫ້ແກ່ລູກຫຼານ, ຄອບຄົວ ແລະ ຄົນອ້ອມຂ້າງຂອງທ່ານ ເພື່ອອະນາຄົດທີ່ສົດໃສ ແລະ ປອດໄພ.